າຍດີທ່ານຜູ້ຊົມເນາະ ອີກເທື່ອໜຶ່ງເນາະ ເຮົາໄດ້ມີເກມການແຂ່ງຂັນເນາະ ລະຫວ່າງ WAG ຕົວແທນຈາກ ສປປ ລາວເນາະ ພົບກັບ ຮາງໂຈເນາະ ຕົວແທນຈາກ ສປ ຈີນເນາະ ຫຼືຈະເວົ້າອີກໄດ້ວ່າ ທີມຊາດລາວ U11 ກໍວ່າໄດ້ເນາະ ຕົວແທນເນາະ ບໍ່ແມ່ນທີມຊາດລາວ ພົບກັບທີມຮາງໂຈນີ້ແມ່ນເປັນທີມທີ່ວ່າສ້າງນັກເຕະເປັນທີມຊາດເນາະ ເປັນທີມທີ່ວ່າແຂງແກ່ນ ທີ່ວ່າເຕັງໜຶ່ງໃນລາຍການນີ້ກໍວ່າໄດ້ເນາະ. ຖືວ່າເຮົາເຈີຂອງແຂງເລີຍຕານີ້. ແມ່ນແລ້ວ ຖືວ່າທີມຮາງໂຈນີ້ເປັນທີມທີ່ວ່າແຂງເຊັ່ນດຽວກັນເນາະ. ຖືວ່າໃນເກມນີ້ເຮົາປະໝາດບໍ່ໄດ້ເນາະ ເພາະວ່າເຂົາເຈົ້າສຶກສາທີມເຮົາມາດີເນາະ. ສຳລັບທີມຮາງໂຈນີ້ ເປັນທີມທີ່ວ່າເປັນທີມທີ່ເຕັງໜຶ່ງໃນລາຍການນີ້ເນາະ ແຕ່ເຊື່ອແນ່ວ່ານ້ອງໆ WAG ໃນລຸ້ນອາຍຸບໍ່ເກີນ 11 ປີນີ້ ຈະສູ້ເພື່ອຍາດໄຊຊະນະມາໃຫ້ໄດ້ເນາະ. ແມັດທີສາມ ແມັດທີສາມ ແນ່ນອນນີ້ແມັດທີສາມເນາະ ເຊິ່ງພົບກັບຮາງໂຈນັ້ນເອງ. ສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມທຸກທ່ານ ແຟນບານທຸກຄົນເນາະ 285 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ທີ່ຈະລົງແຂ່ງຂັນພົບກັບຮາງໂຈນັ້ນເອງ. ກຳມະການເປົ່າຫວີດ ບານເປັນຂອງຮາງໂຈເປັນຝ່າຍເຄຍກ່ອນ. ຮາງໂຈປ່ຽນໄປທີ່ແບັກຊ້າຍ ໃຫ້ມາທີ່ເບີ 7 ກອງກາງເນາະ. ບານທີ່ເອກຕັດໄດ້ລູກນີ້ ແທງໄປທີ່ຄິວ ຍັງບໍ່ທັນເນາະ. ຂໍໂທດນະເຈົ້າ ເມື່ອກີ້ນີ້ຍ້າຍສະຖານທີ່ ບານໄປທີ່ຖືກຕາເວັນສະກັດອອກມາເນາະ. ບານປ້ຳກັນລູກນີ້ ບານຢູ່ທີ່ເບີ 27 ປີກຊ້າຍ ຜ່ານເຂົ້າມາລູກນີ້ ກຳມະການຍົກທຸງເປັນບານອອກຫຼັງໄປແລ້ວເນາະ. ໂອ້ ຖືວ່າເຮົາສາມາດເຫັນໄດ້ເລີຍເນາະວ່າທີມນີ້ແຂງແກ່ນເນາະ. ຖືວ່າໃນແມັດນີ້ເປັນແມັດທີ່ສູສີເນາະ. ບານຢູ່ທີ່ຄິວ ແຟງຍັງຈັບບານໄດ້ ໃຫ້ໄປທີ່ຕາເວັນ ຕາເວັນໃຫ້ໄປທີ່ຄິວ ຄືນມາທີ່ຕາເວັນອີກເທື່ອໜຶ່ງ ໄປທີ່ເອກ ເອກມາທີ່ເສືອນ້ອຍ ຍ້ອນຄືນໄປທີ່ເອກອີກເທື່ອໜຶ່ງ. ຖືວ່າຄວາມສາມາດທັງສອງທີມນີ້ແມ່ນ ສູສີ ສູສີກັນເນາະ ເພາະວ່າເຂົາກໍມີໂຕເກັ່ງຄືກັນເນາະ. ບານຢູ່ທີ່ເສືອນ້ອຍລູກນີ້ ຖືກສະກັດອອກດ້ານຂ້າງ ເປັນບານໂຍນຂອງ WAG. ບານ WAG ຈະທຸ່ມໄກໂດຍຄິວ ທຸ່ມເຂົ້າໄປລູກນີ້ ຖືກມຸງອອກຂ້າງອີກເທື່ອໜຶ່ງເນາະ ເປັນບານໂຍນອີກເທື່ອໜຶ່ງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. 419 ຄົນເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ລຸ້ນອາຍຸບໍ່ເກີນ 11 ປີນັ້ນເອງ. ຄິວໂຍນເຂົ້າມານີ້ ຖືກມຸງອອກຫຼັງເນາະ ຖືວ່າບານເປັນລູກເຕະມຸມ. ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນນຳຮາງໂຈໄປໄດ້ບໍ່? ຄົນທີ່ເປີດຟຣີຄິກລູກນີ້ ເປີດເຕະມຸມເນາະ ແມ່ນນ້ອງອະນຸສັກ ເປີດມາລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູ ໂອ້ ໄປຕຳກັນເນາະ ຖືວ່າເປັນບານຟາວ ກຳມະການເປົ່າໃຫ້ເປັນບານຟາວນະເຈົ້າ. ບໍ່ເປັນຫຍັງເນາະ ຖືວ່າລຸກຂຶ້ນມາຫຼິ້ນໄດ້ຕໍ່. ບານຮາງໂຈຫຼິ້ນສັ້ນ ເປີດບານໄປທີ່ເບີ 3 ບານແຝງຕັດບານໄດ້ລູກນີ້ ໂອ້ ຖືວ່າຖືກຄູ່ຕໍ່ສູ້ຕັດໄປໄດ້ເຊັ່ນດຽວກັນເນາະ. ບານຍ້ອນຄືນໄປທີ່ກັບຕັນທີມ ໃຫ້ມາທີ່ເບີ 3 ຍ້ອນໄປທີ່ເບີ 7 ເບີ 7 ໂຍກຂ້າມຂຶ້ນມາລູກນີ້ ເສື້ອນ້ອຍຍັງໄດ້ຢູ່ເນາະ ເບີ 11 ເບີ 17 ບານຄືນມາທີ່ເບີ 3 ຄອດເຂົ້າໄປລູກນີ້ ຖືກສະກັດອອກຂ້າງ ບານຍິງລູກນີ້ ເຂົ້າມືຜູ້ຮັກສາປະຕູເປ້ ເປ້ຈັບໄດ້ລູກນີ້ ຍາວບໍ່? ຍັງບໍ່ຍາວເນາະ ຫຼິ້ນສັ້ນໃຫ້ໄປທີ່ຕາວັນ ຕາວັນໃຫ້ມາທີ່ເສື້ອນ້ອຍ ບານຢູ່ທີ່ເອກ ຕາວັນໂຍກມາລູກນີ້ ເສື້ອນ້ອຍຍັງບໍ່ທັນເນາະ ບານຢູ່ທີ່ແຟງໃຫ້ໄປທີ່ຄິວ ຄິວໃຫ້ໄປທີ່ຄິວ 5 ຂຶ້ນມາທີ່ຄິວ 5 ອີກເທື່ອໜຶ່ງ ບານທີ່ອະນຸສັກ ດີດມາໃຫ້ແຟງລູກນີ້ ແຟງໃຫ້ໄປທີ່ອະນຸສັກ ໂອ້ ຖືວ່າແອວຫັກແລ້ວເນາະ ອະນຸສັກລູກນີ້ລັອກສວຍງາມ ໂອ້ ແຕ່ວ່າສີ່ຄົນເນາະຫຸ້ມ ແຟງຍາໄດ້ຍິງໄປລູກນີ້ ໂອ້ ຖືວ່າຜູ້ຮັກສາປະຕູຍັງໜຽວເນາະ ສາມາດເຊບໄດ້. ຖືວ່າທີມນີ້ແຂງພໍສົມຄວນເນາະ ຮາງໂຈ. ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນນຳໄດ້ບໍ່ ໂດຍອະນຸສັກເປັນຄົນເປີດມຸມລູກນີ້. ອະນຸສັກເປີດເຂົ້າໄປລູກນີ້ ໂອ້ ເປັນປະຕູໄປແລ້ວ ໂດຍໝາຍເລກ 12 ກໍຄືຄິວນັ້ນເອງເນາະ. ຖືວ່າ WAG ຂຶ້ນນຳຮາງໂຈໄປແລ້ວຢູ່ທີ່ 1 ປະຕູຕໍ່ 0. ຄົນທີ່ເປີດມຸມເຂົ້າມາກໍຄືບິວເກດເນາະ. ຖືວ່າອຸ່ນໃຈໄປແລ້ວເນາະ. ມາຢູ່ທີ່ຮາງໂຈ. ໂຍກຂ້າມຫົວໄປລູກນີ້ຢູ່ບັນ ໂອ້ ຍິງເລີຍ ຖືວ່າອອກຫຼັງໄປເນາະ. ບານເປັນລູກຕັ້ງເຕະຂອງ WAG ຖືວ່າອຸ່ນໃຈແລ້ວເນາະ ເພາະວ່າເຮົາມີລູກນຳໄປແລ້ວຢູ່ທີ່ 1 ປະຕູ. ບານຢູ່ທີ່ເປ້ອີກເທື່ອໜຶ່ງ ໃຫ້ໄປທີ່ຕາວັນ ຕາວັນໃຫ້ມາທີ່ແຟງ ໄຫຼມາທີ່ເອກ ເອກແທງໃຫ້ໄປທີ່ຄິວ ຄິວຍັງເກັບບໍ່ໄດ້ ໄປທີ່ແຟງ ແຟງດີດລູກນີ້ ໂອ້ ຖືວ່າແຮງເກີນໄປເນາະ. ຖືວ່າປະສານງານກັນດີເນາະ ແຕ່ວ່ານ້ຳໜັກບານບໍ່ພໍດີເນາະ ຖືວ່າແຮງເກີນໄປ. ບານຮາງໂຈຫຼິ້ນສັ້ນອອກໄປທີ່ແບັກຊ້າຍ ໃຫ້ມາທີ່ກອງກາງ ມາຢູ່ທີ່ເບີ 3 ແຟງຕັດໄດ້ລູກນີ້ ຟງໄຫຼ ໂອ້ ຍັງບໍ່ໄດ້ເນາະ. ໂອ້ ກຳມະການວ່າເປັນບານສະແລັບເດ້ ບານເຕະມຸມເນາະ. ມາເບິ່ງອີກ ມາລຸ້ນກັນອີກວ່າ WG ຈະສາມາດຍິງຂຶ້ນນຳອີກໄດ້ບໍ່ ໂດຍອະນຸສັກ ວິລະກຸນເນາະ ເປັນຄົນທີ່ຈະເປີດມຸມເຂົ້າໄປລູກນີ້. ອະນຸສັກຍົກມືໃຫ້ສັນຍານ ເປີດເຂົ້າໄປລູກນີ້ ໂອ້ ຖືວ່າອອກຫຼັງໄປເນາະ ກາຍເປັນລູກຕັ້ງເຕະຂອງຮາງໂຈ. ບານຍາວຂຶ້ນໄປ ຕາວັນເຄຍ ຕາວັນເຄຍອີກເທື່ອໜຶ່ງ. ບານຮາງໂຈເກັບບານໄດ້ ໄຫຼໄປທີ່ແບັກຊ້າຍ ອອກມາທີ່ແບັກຂວາເບີ 3. ຍົກຂຶ້ນມານີ້ ເສືອນ້ອຍມົງອອກຂ້າງໄປເນາະ ເປັນບານໂຍນຂອງຮາງໂຈ. ບານຮາງໂຈໄດ້ໂຍນລູກນີ້ ໃຫ້ມາທີ່ເບີ 7 ຂຶ້ນມາທີ່ເບີ 3 ຕັ້ງໃໝ່ໄປທີ່ນັກຮັບ. ຈັບບານພາດເນາະ ຖືວ່າບານເປັນລູກໂຍນຂອງ WG. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 686 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊຂ້າພະເຈົ້າ ເພື່ອເປັນກຳລັງໃຈໃຫ້ລູກຫຼານຊາວລາວຂອງເຮົາ ກໍຄືຕົວແທນຈາກປະເທດລາວ WG ນາຄາ ລຸ້ນອາຍຸບໍ່ເກີນ 11 ປີ. ບານມາຢູ່ທີ່ຄິວ ຄິວແນມເບິ່ງໝູ່ ໃຫ້ໄປທີ່ອະນຸສັກ ອະນຸສັກຫຼອກສອງຄົນລູກນີ້ ໃຫ້ມາທີ່ແຟງ ແຟງເບີນໄປທີ່ຄິວ ຂຶ້ນມາທີ່ອະນຸສັກອີກເທື່ອໜຶ່ງ ໂອ້ ດຶງສວຍເນາະ ອະນຸສັກໄຫຼມາ ຄືນຫຼັງໄປທີ່ຕາວັນ ແຟງອອກມາທີ່ເອກ ຖືວ່າເນັ້ນຄອງບານເນາະ ທັງສອງທີມນີ້ຖືວ່າຄວາມສາມາດເທົ່າໆກັນເນາະ ແຕ່ວ່າການຈົບສະກໍ ໃຜຈະແມ່ນກວ່າກັນເທົ່ານັ້ນ. ເຂົາເຈົ້າບໍ່ໄລ່ເນາະ ເຮົາກໍເນັ້ນຄອງບານຢູ່. ບານຕາວັນໂຍນມາທີ່ເສືອນ້ອຍລູກນີ້ ເປັນບານຕຳຄູ່ຕໍ່ສູ້ອອກ ກຳມະການວ່າເປັນບານອອກຂ້າງໄປເນາະ ເປັນບານລູກໂຍນຂອງ WG ໂດຍຄິວອີກເທື່ອໜຶ່ງ. ນ້ອງໆ ຢູເກົ້າເຮົາເຊຍອ້າຍເນາະ ຢູ່ຂ້າງໆເນາະ. ບານຄິວໂຍນເຂົ້າໄປລູກນີ້ ໄຫຼມາທີ່ແຟງ ຍິງໄປລູກນີ້ ໂອ້ ເປັນປະຕູໄປອີກແລ້ວ. ຖືວ່າ WG ຂຶ້ນນຳຮາງໂຈໄປຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 8 ແຟງເນາະ ຍິງຈາກແຖວສອງນັ້ນເອງເນາະ ຖືວ່າສຸດຍອດເນາະ. ຖືວ່າ WG ເຮົາກໍມີລຸ້ນຈິ້ວເນາະ ຢູເກົ້າບໍ່ຍອມກັບເນາະ ໄປພັກຜ່ອນ ແຕ່ວ່າມາຖ້າເຊຍລຸ້ນອ້າຍນັ້ນເອງເນາະ. ຕອນນີ້ແມ່ນ WG ຂຶ້ນນຳຮາງໂຈໄປແລ້ວຢູ່ທີ່ 2 ປະຕູຕໍ່ 0. ບານຢູ່ທີ່ຄູ່ຕໍ່ສູ້ເນາະ ຢູ່ທີ່ຮາງໂຈຢູ່. ແທງຕັດເຂົ້າມາລູກນີ້ ຄິວຫຼຸດດຽວໄປລູກນີ້ ໂອ້ ໜ້າເສຍດາຍເນາະເຈົ້າ ຄິວຍິງໄປແຕ່ວ່າບໍ່ເຂົ້າເນາະ. ໂອ້ ສຽດເສົາໄປໜ້ອຍດຽວເນາະ. ຖືວ່າການໂຕ້ກັບລູກນີ້ອັນຕະລາຍເນາະ ແຕ່ວ່າບໍ່ໄດ້ປະຕູ. ແຕ່ກໍບໍ່ເປັນຫຍັງເນາະ ເຮົາຍັງມີໂອກາດຢູ່. ບ້ານຮັງໂຈຫຼິ້ນອອກໄປທີ່ແບັກຊ້າຍ ໃຫ້ມາທີ່ເບີ 7 ກອງກາງ ຕັ້ງກັບໄປທີ່ກັບຕັນເບີ 8 ເນາະ. ສະບາຍດີອີກເທື່ອໜຶ່ງເນາະທ່ານຜູ້ຊົມ 760 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ. ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍ WG ລຸ້ນອາຍຸບໍ່ເກີນ 11 ປີ ທີ່ມາຖືກເຊີນມາແຂ່ງຂັນ ຖືກເຊີນມາປ້ອງກັນແຊ້ມເນາະ. ຖືວ່າຮັງໂຈເນັ້ນຄອງບານເນາະ. ໂອ້ ຖືວ່າແຫວກໄປສາມເລີຍເນາະ. ບານມາຢູ່ທີ່ເບີ 8 ບານຢູ່ທີ່ເບີ 17 ທັນບໍ່? ກຳມະການວ່າເປັນບານອອກຫຼັງໄປແລ້ວ. ຖືວ່າ WG ໄດ້ລູກຕັ້ງເຕະຂຶ້ນ. ບານຢູ່ທີ່ເປ້ ໃຫ້ມາທີ່ເອກ. ໃຫ້ໄປທີ່ຄິວ 5. ຕາວັນໃຫ້ໄປທີ່ຄິວ ຄືນມາທີ່ເປ້ ເປ້ໃຫ້ມາທີ່ເອກ ທີ່ເສືອນ້ອຍ ເສືອນ້ອຍດີດລູກນີ້ສວຍງາມເນາະ. ຄິວຍັງທັນບໍ່? ໂອ້ ຖືວ່າບໍ່ທັນເນາະ ຖືກສະໄລ ຖືກກອງຫຼັງຂອງຮັງໂຈສະໄລອອກຂ້າງໄປກ່ອນ. ຄິວຍັງໄດ້ຢູ່ເນາະ ຖືວ່າບໍ່ໄດ້ຮັບອາການບາດເຈັບ. ໂອ້ ມີນັກເຕະເນາະ ທີ່ວ່າເຂົ້າມານັ່ງຢູ່ຫຼັງໂກນເນາະ. ບານລູກນີ້ເປັນບານທຸ່ມໄກອີກເທື່ອໜຶ່ງ ໂດຍຄິວ ໂຍນໄປລູກນີ້ ບານທີ່ແຟງຍິງໄປ. ໂອ້ ເຂົ້າມືຜູ້ຮັກສາປະຕູເນາະ. ຮັງໂຈຫຼິ້ນໄວເນາະ ອອກໄປທີ່ປີກຊ້າຍ ຖືກອະນຸສັກເຕະອອກ ສະກັດອອກຂ້າງກ່ອນ. ບານຢູ່ທີ່ຮັງໂຈເບີ 3. ເບີ 5 ໄປທີ່ເບີ 27 ເບີ 19 1 1 ກັບຕາວັນລູກນີ້ ຄິວຍັງຊ້ອນໄດ້ຢູ່. ຄິວຍົກໃຫ້ມາທີ່ອະນຸສັກ ອະນຸສັກໃຫ້ມາທີ່ແຟງ ແຟງໄຫຼໄປທີ່ຄິວ ຄິວຍາວຄືນມາໃຫ້ທີ່ເສືອນ້ອຍລູກນີ້ ເສືອນ້ອຍທັນບໍ່? ໂອ້ ຖືວ່າບານມັນຍັງບໍ່ໄດ້ເນາະ ຖືວ່າແຮງເກີນໄປ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 822 ຄົນ. ຂໍຜູ້ໃດທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເຈົ້າ. ບານໃນລູກໂຍນ ຮັງໂຈຫຼິ້ນສັ້ນ ເສືອລະວັງຫຼັງເສືອ. ບານຢູ່ທີ່ຮັງໂຈເນາະ ຢູ່ທີ່ເບີ 3. ຖືວ່າບານຖືກເສືອນ້ອຍສະກັດອອກດ້ານຂ້າງເນາະ ເປັນບານໂຍນຂອງຮັງໂຈ. ຮັງໂຈໂຍນກັບໄປທີ່ເບີ 5. ບານຢູ່ທີ່ເບີ 8 ເບີ 8 ລັອກມາລູກນີ້ ຖືກເສືອນ້ອຍຈັບໄດ້ ເສືອນ້ອຍໃຫ້ມາທີ່ຄິວ ຄິວໃຫ້ໄປທີ່ແຟງ ເບີນມາໃຫ້ທີ່ເສືອນ້ອຍ ລູກນີ້ທັນບໍ່? ຍັງບໍ່ທັນເນາະ. ບານຢູ່ທີ່ຄິວ ຄິວຂຶ້ນໄປທີ່ເອກ ເອກຕັ້ງໄປທີ່ຕາວັນ ຕາວັນໄລ່ໄປທີ່ອະນຸສັກ ອະນຸສັກຈິ້ມຂຶ້ນມາເນາະ ບານຢູ່ທີ່ໝາຍເລກ 27 ຂ້າງໄປເນາະ ແບັດເຫຼືອ 20 ເປີດໂໝດບໍ່? ບານຢູ່ທີ່ຮັງໂຈ ຢູ່ທີ່ເບີ 8 ກັບຕັນທີມ ໄລ່ໄປທີ່ເບີ 5 ຖືວ່າແທງລູກນີ້ເລິກເກີນໄປເນາະ ບານເຂົ້າຕີນຜູ້ຮັກສາປະຕູ ເປ້ ເປ້ຈັບເອົາ ໃຫ້ມາທີ່ເອກ ເອກແທງລູກນີ້ ເສືອນ້ອຍທັນບໍ່? ໂອ້ ຖືວ່າແຮງເກີນໄປເນາະ ເສືອນ້ອຍຍັງແລ່ນບໍ່ທັນເນາະ. ຮັງໂຈຫຼິ້ນສັ້ນ ກຳມະການວ່າເປັນບານຟາວ. ຫຼິ້ນສັ້ນເນາະ. ຍິງໄປລູກນີ້ ສະແລັບ ໂອ້ ຖືວ່າເປ້ຍັງຊ່ອຍໄດ້ເນາະ. ເປ້ຍັງຊ່ອຍເຊບອອກຫຼັງໄປ ບານເປັນລູກເຕະມຸມຂອງຮັງໂຈ. ຮັງໂຈໂຍນເຂົ້າໄປລູກນີ້. ໂອ້ ກຳມະການເປົ່າວ່າເປັນບານຟາວເນາະ ເພາະວ່າຄູ່ຕໍ່ສູ້ຮັງໂຈມາຢູ່ເນາະ. ບານເປ້ຍາວມາທີ່ອະນຸສັກ ອະນຸສັກດວນ 1-1 ໂອ້ ສວຍງາມເນາະລູກນີ້. ໂອ້ ຄວາມສາມາດຖືວ່າສຸດຍອດເນາະ ນ້ອງອະນຸສັກ ດຶງລອດຫວ່າງຂາລູກນີ້ ແຕ່ວ່າຈະໄປຕໍ່ ຖືກຄູ່ຕໍ່ສູ້ດຶງເອົາເນາະ. ເປັນລູກຟຣີຄິກຂອງ WSG ເນາະ. ມາເບິ່ງກັນວ່າ WSG ຈະສາມາດຍິງຂຶ້ນນຳອີກໄດ້ບໍ່ ໂດຍໝາຍເລກ 10 ເປັນຄົນເປີດເນາະ ອະນຸສັກ ຫຼືວ່າສາຍາເມສຊີລາວນັ້ນເອງເນາະ. ອະນຸສັກໂຍນເຂົ້າໄປລູກນີ້ ຍັງບໍ່ເຖິງໝູ່ເນາະ. ຄິວຍາດໄດ້ລູກນີ້ ໃຫ້ໄປທີ່ແຟງ ແຟງໄປທີ່ເສືອນ້ອຍ ຕັ້ງມາໃໝ່ ກຳມະການເປົ່າຈົບເວລາເຄິ່ງທຳອິດເນາະ. ຖືວ່າ WSG ເຮົາສາມາດນຳຮັງໂຈໄປຢູ່ທີ່ 2 ປະຕູຕໍ່ 0. ເຮົາກໍຍັງປະໝາດເຂົາເຈົ້າບໍ່ໄດ້ເນາະ ເພາະວ່າເບິ່ງການເຕະຂອງເຂົາເຈົ້າກໍຖືວ່າແຂງ. ເຈົ້າເນາະ ແຕ່ວ່າເຮົາກໍປະໝາດບໍ່ໄດ້ເນາະ ເພາະວ່າທີມເຂົາເຈົ້າກໍແຂງເຊັ່ນດຽວກັນເນາະ ພຽງແຕ່ເຂົາເຈົ້າຍັງຈົບສະກໍບໍ່ທັນໄດ້ຊື່ໆ. ສະນັ້ນ ເຮົາຈົບສະກໍໄດ້ແລ້ວ ເຮົາຕ້ອງເອົາອີກເນາະ ເພື່ອຄວາມຊົວໄວ້. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 830 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ. ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WSG ນາຄາ ຕົວແທນໜຶ່ງດຽວຈາກ ສປປ ລາວເນາະ ລຸ້ນອາຍຸບໍ່ເກີນ 11 ປີ ທີ່ຖືກເຊີນມາປ້ອງກັນແຊ້ມຢູ່ທີ່ປະເທດຈີນ ເມືອງປັກກິ່ງນັ້ນເອງເນາະ. ເຈົ້າເນາະ ຕອນນີ້ແມ່ນນ້ອງໆກຳລັງຟັງໂຄດວາງເກມຢູ່ເນາະ ຖືວ່າແກ້ເກມ ວ່າເຮົາຈະເອົາປະຕູຂຶ້ນອີກໄດ້ຈັ່ງໃດ. ເຈົ້າເນາະ ສຳລັບຜູ້ທີ່ນຳພາມາໃນລາຍການນີ້ ກໍແມ່ນທ່ານ ວຽງໄຊ ວິລິກຸນ ເນາະ ທີ່ເພິ່ນນຳພານ້ອງໆ ແລະ ທີມງານໂຄດເຮົາເດີນທາງມາແຂ່ງຂັນຢູ່ທີ່ປະເທດຈີນນີ້ ກໍແມ່ນທ່ານປະທານ ວຽງໄຊ ພ້ອມດ້ວຍທ່ານ ສອນໃຈ ເນາະ ພ້ອມດ້ວຍໂຄດອີກສີ່ຄົນເນາະ ທ່ານ ສອນວິໄລ ສີຫາວົງ ເນາະ ແລະ ທ່ານ ຕົ້ນຈັກກິດ ນາສົມສີ ແລະ ຂ້າພະເຈົ້າ ທ່ານ ສົມໄຊ ແກ້ວຫານາມ ແລະ ອີກຄົນໜຶ່ງກໍຄືທ່ານ ລີ ເນາະ ພ້ອມດ້ວຍ ສຸພັດຕາ ເຈົ້າ ແລະ ອີກຄົນໜຶ່ງເນາະ ແລະ ຄົນໜຶ່ງແມ່ນ ສຸທາສິນີ ເຈົ້າເນາະ ແລ້ວກໍພ້ອມດ້ວຍນ້ອງໆ WAG ອາຍຸ 11 ປີແມ່ນ 11 ຄົນເນາະ ແລະ ອາຍຸ 9 ປີນັ້ນແມ່ນ 11 ຄົນເຊັ່ນດຽວກັນເນາະ. ຕອນນີ້ແມ່ນເກມກຳລັງຈະເລີ່ມເຄິ່ງເວລາທີສອງເນາະ. ໂດຍ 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 ໂດຍ. ໂດຍ ໂດຍ. ເຈົ້າ ການແຂ່ງຂັນໃນເຄິ່ງຫຼັງໄດ້ເລີ່ມຕົ້ນຂຶ້ນແລ້ວເນາະ. ໂດຍ. ເຈົ້າເນາະ ບານໄດ້ເລີ່ມມາແລ້ວ ບານຍັງຢູ່ທີ່ຮາງໂຈ ກັບຕັນທີມເບີ 8 ໂຍນເຂົ້າໄປລູກນີ້ ເປ້ຈັບບານໄດ້ ໄປລອງໂຍນຍາວຂຶ້ນມາທີ່ຄິວ ມາຢູ່ທີ່ຄິວ ຄິວໃຫ້ມາທີ່ຄິວ 5 ຕັ້ງຄືນໄປທີ່ຕາວັນ ຕາວັນໃຫ້ມາທີ່ແຟງ ໃຫ້ທີ່ຕາວັນ ຕາວັນໂຍນຂຶ້ນມາລູກນີ້ ໂອ້ ໝາຍເລກ 12 ໄດ້ຮັບອາການບາດເຈັບເນາະ ກໍຄືຄິວ. ເປັນຕາຄິວເນາະ. ນ້ອງໆຂອງພວກເຮົາແມ່ນເພິ່ນມີອາການເຈັບຂາມາຕັ້ງແຕ່ມື້ເຊົ້າແລ້ວເນາະ. ຍ້ອນສະພາບອາກາດແດ່ ເພາະວ່າເຫັນເພິ່ນເວົ້າວ່າອາກາດໜາວຫຼາຍ ມັນມີທັງຝົນ ມີທັງອາກາດເຢັນ ເຮັດໃຫ້ຂາລາວປັ້ນຕັ້ງແຕ່ເຊົ້າແລ້ວເນາະ. ເຈັບພໍສົມຄວນເຈົ້າ ເບີ 12 ເນາະ. 出来吧。再下底，漂亮，再传，机会，哎呦，这路线 ໂອ້ ເມື່ອກີ້ນີ້ທ້າວອະນຸສັກກໍເກືອບເຮັດປະຕູໄປໄດ້ແລ້ວເນາະ. 哎，手上动作，动作。 ໂອເຄບໍ່? ໄປບໍ່? ເຮັດກໍເຈັບກໍເຊົາແລ້ວເດ້. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ເປັນບານຟາວເນາະ ໄລຍະອັນຕະລາຍເນາະ ເພາະວ່າຢູ່ດ້ານຂ້າງເນາະ. ໝາຍເລກ 7 ເປັນຄົນທີ່ເຕະຟຣີຄິກລູກນີ້ ເປີດເຂົ້າໄປ ຕາເວັນມົງອອກມາຢູ່ທີ່ເບີ 27 ຍິງເຂົ້າໄປລູກນີ້ ຕິດທີ່ເອກ ມົງອອກມາອີກເທື່ອໜຶ່ງ ບານຍິງເຂົ້າໄປອີກ ໂອ້ ບານເຂົ້າມືຜູ້ຮັກສາປະຕູເປ້ເນາະ ເປ້ໂຍນຄືນມາໃຫ້ສາຍຟ້າ ຍັງບໍ່ທັນເຖິງເນາະ. ບານຢູ່ທີ່ຮາງໂຈ ໝາຍເລກ 5 ລາກໄປຕອນນີ້ ຖືກເຄຍອອກມາ ຄິວສະກັດມາໄດ້ຢູ່. ແຕ່ວ່າຮາງໂຈຍັງຄອງບານໄດ້ດີເນາະ ລອງຍິງໄກລູກນີ້ ຖືວ່າອອກຂ້າງໄປ ເປັນບານຕັ້ງເຕະຂອງ WAG. ຖືວ່າເຄິ່ງຫຼັງເຂົາເຈົ້າແກ້ເກມໄປໄດ້ດີເນາະ. ຖືວ່າເຄິ່ງຫຼັງນີ້ແມ່ນຮາງໂຈບຸກໜັກເນາະ. ບານຍັງບັງກັນຢູ່ທີ່ດ້ານຂ້າງເນາະ ຢູ່ແຈມຸມ. ກຳມະການເປົ່າໃຫ້ເປັນບານຕັ້ງເຕະຂອງ WAG. ບານຢູ່ທີ່ເສືອນ້ອຍ ເສືອນ້ອຍແທງໃຫ້ໄປທີ່ສາຍຟ້າ ຖືວ່າບານອອກຂ້າງໄປກ່ອນເນາະ. ບານຮາງໂຈ ໂຍນຂຶ້ນໄປຕົງນີ້ ບານຢູ່ທີ່ສາຍຟ້າຕອນນີ້ ໃຫ້ມາທີ່ເສືອນ້ອຍ ເສືອນ້ອຍໃຫ້ໄປທີ່ແຟງ ແຟງຈີ່ໃສ່ລູກນີ້ ແຟງໃຫ້ໄປທີ່ອະນຸສັກ ດີດມາທີ່ແຟງອີກບາດໜຶ່ງ ໂອ້ ຖືວ່າຖືກສະໄລອອກຂ້າງ ອອກຫຼັງໄປກ່ອນເນາະ. ຖືວ່າ WAG ໄດ້ລູກເຕະມຸມລູກນີ້ ມາເບິ່ງກັນວ່າ WAG ຈະສາມາດຍິງຂຶ້ນນຳອີກໄດ້ບໍ່? ໂດຍອະນຸສັກ ເປີດເຂົ້າໄປລູກນີ້ ຖືກເຄຍອອກມາເນາະ ປານຢູ່ທີ່ຕາວັນ ດີດໄປໃຫ້ສາຍຟ້າ ສາຍຟ້າຕົບໄປລູກນີ້ ຍັງທັນບໍ່? ເປັນລູກໂຍນຂອງ WAG. ປານເສືອນ້ອຍຕັ້ງມາໃຫ້ທີ່ເອກ ເອກໃຫ້ມາທີ່ຕາວັນ ຕາວັນໂຍນໄປທີ່ສາຍຟ້າ ຍັງບໍ່ທັນເຖິງເນາະ ສາຍຟ້າຍັງບັງໄດ້ບໍ່? ຍັງບໍ່ໄດ້ ບານຢູ່ທີ່ເອກ ໃຫ້ໄປທີ່ເສືອນ້ອຍ ໂອ້ ຖືວ່າບໍ່ທັນເນາະ ເປັນບານອອກ. ປານຮັງໂຈໂຍນ ໃຫ້ມາທີ່ເບີ 5 ໄລ່ມາທີ່ເບີ 7 ສິງສອງແຝງຕັດບານໄດ້ລູກນີ້ ຈີ້ໄປ ໃຫ້ໄປທີ່ຄິວ 5 ລູກນີ້ຈະຜ່ານໄດ້ບໍ່? ຄິວ 5 ຜ່ານໄປລູກນີ້ ບານຢູ່ທີ່ແຝງ ໄລ່ໃຫ້ທີ່ອະນຸສັກ ຍິງໄປລູກນີ້ ໂອ້ ຖືວ່າຕິດເຊບເນາະ ເປັນບານຮັບປັດຂ້າມຄານໄປ. ສຳລັບ WAG ໄດ້ບານເຕະມຸມອີກເທື່ອໜຶ່ງເນາະ ໂດຍໝາຍເລກ 10 ເຊັ່ນເຄີຍເນາະ ກໍຄືນ້ອງອະນຸສັກ ວິລະກຸນເນາະ. ມາ ນ້ອງອະນຸສັກໂຍນເຂົ້າໄປລູກນີ້ ມາຢູ່ທີ່ແຝງ ບານທີ່ຄູ່ຕໍ່ສູ້ ໂອ້ ອັນຕະລາຍເນາະລູກນີ້ ຕາວັນເຄຍອອກຂ້າງ ຖືວ່າຕາວັນຍັງຊ່ອຍໄດ້ຢູ່. ບານຢູ່ທີ່ເບີ 27 ທັນບໍ່? ຍັງບໍ່ທັນເນາະ ຖືວ່າບານເປັນລູກຕັ້ງເຕະຂອງ WAG. ນັດນີ້ມັນຫຼາຍເນາະ. ເຈົ້າເນາະ ນັດນີ້ຖືວ່າສູສີກັນເນາະ. ເຫຼືອ 10. ໄດ້ ໄດ້. ຢ້ານແຕ່ມັນຕັດໄປກ່ອນ. ບານທີ່ແຝງຍາດໄດ້ລູກນີ້ ບານຢູ່ທີ່ສາຍຟ້າ ສາຍຟ້າຈິ້ມລູກນີ້ ໂອ້ ຍັງບໍ່ທັນເນາະ ຖືວ່ານັກຮັບຍັງຊ່ອຍໄດ້ຢູ່ ອະນຸສັກຫຼອກສວຍລູກນີ້ ອະນຸສັກ ອະນຸສັກດຶງໃນປີກບາດໜຶ່ງ ກຳມະການວ່າບໍ່ຟາວເນາະ ຖືວ່າກຳມະການວ່າເປັນລູກຕັ້ງເຕະຂອງຮັງໂຈເນາະ. ບານມາທີ່ໝາຍເລກ 7 ຂ້າມຟາກໄປທີ່ປີກຂວາລູກນີ້ ຂຶ້ນມາທີ່ເບີ 8 ໂຍນເຂົ້າມາ ຖືກຕາວັນສະກັດອອກຂ້າງເນາະ ບານເປັນລູກໂຍນຂອງ ເຈົ້າເນາະ. ບານແຝງໄດ້ບໍ່? ຍັງບໍ່ໄດ້ເນາະ ບານຍັງຢູ່ທີ່ເບີ 3 ຢູ່. ຖືວ່າທີມເຮົາຫຼິ້ນຕັ້ງຮັບ ແລະ ສວນກັບເນາະ ເພາະວ່າເຮົາຈະບໍ່ສາມາດບີບເຂົາໄດ້ ເພາະວ່າເຂົາເຈົ້າກໍຕໍ່ບານເກັ່ງເຊັ່ນດຽວກັນເນາະ. ບານຮັງໂຈຫຼິ້ນ ໃຫ້ມາທີ່ເບີ 3 ເບີ 3 ໂຍນຂຶ້ນໄປລູກນີ້ ບານຢູ່ທີ່ລູກຊິດ ສະປີດເນາະ ບານຢູ່ທີ່ແຝງຍັງໄດ້ຢູ່ ແຝງໃຫ້ໄປທີ່ສາຍຟ້າ ສາຍຟ້າຕົບໄປນີ້ຖືກສະກັດອອກດ້ານຫຼັງໄປເນາະ ຖືວ່າບານເປັນລູກເຕະມຸມອີກຄັ້ງໜຶ່ງຂອງ WAG. ຫຼາຍ ຖືວ່າແມັດນີ້ມ່ວນມັນເນາະ ເພາະວ່າທັງສອງຝ່າຍບຸກກັນໜັກ ແຕ່ວ່າທີມເຮົາ WAG ເຮົາສາມາດຍິງຂຶ້ນນຳໄປກ່ອນຢູ່ທີ່ 2 ປະຕູຕໍ່ 0. ບານ ອະນຸສັກ ໃນລູກເຕະມຸມລູກນີ້ ແລ່ນມາເປີດເຂົ້າມາລູກນີ້ ໂອ້ ຍັງບໍ່ຫວິດກອງຫຼັງເນາະ ຖືກກອງຫຼັງເຄຍອອກມາ ບານຢູ່ທີ່ອະນຸສັກອີກເທື່ອໜຶ່ງ ອະນຸສັກຕັ້ງໃໝ່ມາທີ່ເປ້ເນາະ ເປ້ໃຫ້ໄປທີ່ເອກ ເອກມາທີ່ອະນຸສັກອີກເທື່ອໜຶ່ງ ອະນຸສັກດຶງຫຼອກລູກນີ້ ຍັງບໍ່ຫວິດຄູ່ຕໍ່ສູ້ ບານຢູ່ທີ່ໝາຍເລກ 19 ຍັງໄປໄດ້ຢູ່ ບານຢູ່ທີ່ອະນຸສັກ ບານຢູ່ທີ່ແຟງ ເຄຍອອກຂ້າງໄປກ່ອນເນາະ. ບານຢູ່ທີ່ຮາງໂຈ ໂຍນຂຶ້ນໄປລູກນີ້ ຖືກເອກມຸງອອກມາ ໂອ້ ກຳມະການວ່າເປັນບານຟາວເນາະ. ໜ້າບານແດ່ ບານເປັນລູກຟຣີຄິກ ໄລຍະອັນຕະລາຍເນາະ ເພາະວ່າມັນໃກ້ເນາະ. ມາລຸ້ນກັນວ່າ WAG ເຮົາຈະສາມາດປ້ອງກັນປະຕູໄດ້ບໍ່ລູກນີ້. ຍິງໄປລູກນີ້ ຕິດກຳແພງເນາະ ບານຢູ່ທີ່ເອກ. ເກັ່ງ ເກັ່ງ ເກັ່ງ. ກຳມະການໃຫ້ເປັນລູກເຕະມຸມເນາະ. ຕອນນີ້ແມ່ນເວລາຈໍ່ເຂົ້າມາແລ້ວ. WAG ເຮົາຍັງນຳຢູ່ທີ່ 2 ປະຕູຕໍ່ 0. ມາເບິ່ງກັນວ່າຈະປ້ອງກັນລູກເຕະມຸມໄດ້ບໍ່. ໂຍນເຂົ້າມາລູກນີ້ ເປ້ສົ່ງອອກມາເນາະ ຖືວ່າຍັງຊ່ອຍໄດ້ຢູ່. ເບີ 27 ເປີດເຂົ້າໄປ ສາຍຟ້າມຸງອອກມາ. ບານຢູ່ທີ່ເບີ 27 ໃຫ້ໄປທີ່ເບີ 3 ເບີ 3 ປ່ຽນໄປຢູ່ທີ່ເບີ 7 ນັ້ນເອງ. ເບີ 7 ເປີດເຂົ້າມາ ໂອ້ໂຫ ບານຈັ່ງໃດເນາະ ບານຢູ່ທີ່ໜ້າໂກນ ຖືກເຄຍອອກມາ. ບານຢູ່ທີ່ເສືອນ້ອຍ ທັນບໍ່? ສາຍຟ້າສະກັດອອກຂ້າງໄປກ່ອນເນາະ ຖືວ່າ ໂອ້ ນ້ອງອະນຸສັກເນາະ ໄດ້ຮັບອາການບາດເຈັບ ບໍ່ຮູ້ວ່າຕອນນັ້ນໄປຖືກຫຍັງເນາະ. ຕ້ອງໄດ້ເບິ່ງອາການກ່ອນ. ນ້ອງເຈັບຫຼັງແຕ່ເຊົ້າ. ໜ້າຈະຈຸກເນາະ ອາດຈະຖືກຕຳກັນເນາະ ຈັງຫວະນັ້ນ. ຖືວ່າຕອນນີ້ເປັນບານໂຍນຂອງ ຫາງໂຈເນາະ. ໂອ້ ຖືວ່າບານອອກຫຼັງໄປເນາະ. ຂ້າພະເຈົ້າຈົນບໍ່ໄດ້ພາກເນາະ ເພາະວ່າລຸ້ນຢູ່. ບານຫຼິ້ນສັ້ນມາທີ່ຕາວັນ ຕາວັນສາດຍາວຂຶ້ນມາໃຫ້ສາຍຟ້າ ຍັງບໍ່ທັນເຖິງເນາະ. ບານຢູ່ທີ່ສາຍຟ້າລູກນີ້ ໃຫ້ໄປທີ່ເສືອນ້ອຍ ເສືອນ້ອຍຜ່ານມາໃຫ້ສາຍຟ້າອີກບາດໜຶ່ງ ຍັງບໍ່ທັນເຖິງໝູ່ເນາະ ຖືກໝາຍເລກ 17 ກະຊາກຂຶ້ນໄປລູກນີ້ ຈະຜ່ານກອງຫຼັງໄດ້ບໍ່? ຍັງບໍ່ຜ່ານເສືອນ້ອຍ ເສືອນ້ອຍເຄຍຂຶ້ນມາ ບານຢູ່ທີ່ໝາຍເລກ 3 ໃຫ້ມາທີ່ໝາຍເລກ 5 ເຊວສະໄລອອກຂ້າງໄປໄດ້ເນາະ ຖືວ່າຊ່ອຍການໂຕ້ກັບຂອງ ຮາງໂຈໄດ້ເນາະ. ນັດນີ້ເຮັດໃຫ້ຜູ້ຈັດລາຍການ Flying Cup ຢູ່ບໍ່ເປັນສຸກເລີຍເນາະ ເພິ່ນມານັ່ງເບິ່ງຂ້າງ. ເຈົ້າເນາະ ຖືວ່າຄົນເບິ່ງຫຼາຍເລີຍເນາະ. ຕິດຂອບສະໜາມເລີຍ. 哎，我们给大家发了福袋啊，大家点点左上角的福袋，有10个人可以中奖。 ເຮີ້ຍ ເຮີ້ຍ ເປົາ ບໍ່ຫຼິ້ນນະ ມາທາງໜ້າ ໂຍນມາທາງໜ້າແລ້ວກໍຫຼິ້ນເລີຍ ເຂົ້າໃຈບໍ່? ບໍ່ຈຳເປັນນະ ຜູ້ເຈົ້າຊິຫຼິ້ນຢູ່ຫັ້ນເຮີ. ເຂົ້າໃຈບໍ່ນີ້ແຟງ? ໜ້ອຍດຽວນ້ອງ. ຂໍໂທດຂໍອະໄພເຈົ້າ ຂ້າພະເຈົ້າກໍເຊັ່ນດຽວກັນເນາະ ຢາກໃຫ້ທີມຊະນະ. ບານໄປຢູ່ທີ່ເບີ 3 ບານທີ່ຢູ່ທີ່ໝາຍເລກ 7 ຍິງລູກນີ້ຕິດບລັອກ ຍິງອີກລູກໜຶ່ງຕິດບລັອກ ແຟງເຄຍລູກນີ້ຍັງໄດ້ບໍ່? ຖືກຈີມອອກ ເສືອນ້ອຍເຄຍລູກນີ້ ໂອ້ ຖືວ່າບານເປັນລູກຕັ້ງເຕະຂອງ WAG. ເຂົາເຈົ້າພະຍາຍາມບຸກຢ່າງດຽວເນາະຕອນນີ້. ຕອນນີ້ແມ່ນຮາງໂຈບຸກໜັກເນາະ ເພື່ອທີ່ຈະເອົາສະກໍຄືນ ແຕ່ວ່ານ້ອງໆກໍຍັງສູ້ເຕັມທີ່ເນາະ. ບານເອກໂຍນໃຫ້ໄປທີ່ເສືອນ້ອຍລູກນີ້ ຍັງບໍ່ທັນເນາະ ຖືວ່າບານອອກຂ້າງໄປກ່ອນ ເປັນບານລູກໂຍນຂອງຮາງໂຈ. ບານຢູ່ທີ່ໝາຍເລກ 27 ໝາຍເລກ 27 ໂຍນເຂົ້າໄປລູກນີ້ ເສືອນ້ອຍເຄຍອອກມາ ບານຢູ່ທີ່ສາຍຟ້າ ຍັງທັນບໍ່? ຍັງບໍ່ທັນເນາະ. ເສືອນ້ອຍເຄຍອອກຂ້າງໄປອີກ ເປັນບານໂຍນຂອງ ຖືວ່າເປັນບານຟາວເນາະ ເປະອອກມາສະກັດບານ ແຕ່ວ່າຖືກເຕະກ່ອນເນາະ. ບານໂຍນຂຶ້ນໄປທີ່ສາຍຟ້າ ທັນບໍ່ລູກນີ້? ສາຍຟ້າຍັງທັນເນາະ. ໂອ້ ຖືວ່າທັນ ແຕ່ວ່າຈັບບານບໍ່ຢູ່ເນາະ. ບານຮາງໂຈຫຼິ້ນສັ້ນ ໃຫ້ມາທີ່ເບີ 3. ໃຫ້ໄປທີ່ໝາຍເລກ 8 ຖືກສະກັດອອກດ້ານຂ້າງເນາະ ເປັນບານໂຍນຂອງຮາງໂຈອີກເທື່ອໜຶ່ງ. ໂອ້ ຖືວ່າຮາງໂຈນີ້ບຸກໜັກເນາະ ເພາະວ່າຢາກໄດ້ສະກໍຄືນເນາະ ແຕ່ວ່ານ້ອງໆ WAG ສາມາດຕ້ານໃຫ້ໄດ້ເນາະ ຊ່ວຍກັນຕ້ານໃຫ້ຢູ່ເນາະ. ບານຢູ່ທີ່ເປ້ ເປ້ສາດຍາວໃຫ້ໄປທີ່ສາຍຟ້າລູກນີ້ ເອົາບານລົງຫຼິ້ນໄດ້ຢູ່ ໃຫ້ມາທີ່ແຟງຍິງລູກນີ້ ໂອ້ ຖືວ່າຂ້າມຄານໄປເນາະ ແຟງວ່າຈະລອຍໄກເນາະ ແຕ່ວ່າຂ້າມຄານໄປ. ເວລາຈະເບິດແລ້ວເຈົ້າ. ຂ້າພະເຈົ້າຄິດວ່າຍັງເຫຼືອປະມານ 1 ນາທີ ຫຼື 2 ນາທີນີ້ແຫຼະ ເພາະວ່າກຳມະການໄດ້ເບິ່ງໂມງແລ້ວ. ບານຢູ່ທີ່ເປົາ ບານຢູ່ທີ່ໝາຍເລກ 7 ໝາຍເລກ 8 ຍິງລູກນີ້ ໂອ້ ຖືວ່າອອກຂ້າງໄປເນາະ. ບານເປັນລູກຕັ້ງເຕະຂອງ WAG ໂດຍເປ້. ເປ້ຍາວຂຶ້ນໄປ ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະ. WAG ເອົາຊະນະຫາງໂຈໄປຢູ່ທີ່ 2 ປະຕູຕໍ່ 0.